ຜູ້ໃຫຍ່ໃຈດີເພິ່ນຝາກອັນເງິນມາໃຫ້ເຮັດຖັງນ້ຳເນາະ. ແມ່ນທຸກຄົນ ມີແທັງນ້ຳ. ຊິພາກັນໄປເອົາເງິນວ່າເພິ່ນເອົາໃຫ້ 7000 ວ່າໄປເບິ່ງກັນວ່າຊິໄດ້ເທົ່າໃດ. ແລ້ວທຸກຄົນ ໄດ້ເທົ່າໃດແມ່? 7000 ໄດ້ 4 ລ້ານ 2 ແສນ 4 ລ້ານ 2 ແສນປາຍ 2 ລ້ານ 5 ພັນໜຶ່ງ 6 ແສນ 2 ພັນ ລ້ານ 2. ໂອ້ ປາໄປຊິເກືອບ 4-5 ພັນພຸ້ນນະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ພໍດີວ່າສາວຕິດຈາກລົດທຸກຄົນ ກໍຄືຊິພາກັນອອກໄປຕະຫຼາດທຸກຄົນເນາະ. ໄປຫຍັງແມ່? ໄປເອົາເພິ່ນ ອັນຜູ້ໃຫຍ່ໃຈດີເພິ່ນຝາກອັນເງິນມາໃຫ້ເຮັດຖັງນ້ຳເນາະ. ແມ່ນທຸກຄົນ ມີແທັງນ້ຳ. ຊິພາກັນໄປເອົາເງິນວ່າເພິ່ນເອົາໃຫ້ 7000 ວ່າໄປເບິ່ງກັນວ່າຊິໄດ້ເທົ່າໃດເນາະ. ແມ່ນ ແມ່ນທຸກຄົນ ເພາະວ່າ ແລ້ວຊິຊື້ເຄື່ອງພ້ອມ. ຊ່ວງນີ້ເງິນກະຄ່ອນຂ້າງທີ່ຈະລົງກວ່າຕອນນັ້ນຫຼາຍແຮງເລີຍ. ແມ່ນ ເງິນລົງຫຼາຍແຮງ. ນີ້ທຸກຄົນ ແທັງນ້ຳໂຕນີ້ ແທັງນ້ຳ ນີ້ ທີ່ພໍ່ສົມສັກເພິ່ນຕັ້ງໄວ້ແຕ່ດົນພຸ້ນທຸກຄົນເນາະ. ແມ່ນແຕ່ປີກາຍພຸ້ນເນາະແມ່ເນາະ. ເອີ ພໍ່ຕັ້ງໄວ້ແຕ່ຊ່ວງ ແມ່ນ ປີກາຍພຸ້ນແຫຼະ ຊ່ວງປີກາຍ. ແລ້ວແບບມາແບບເຮົາເອົາມາກັກໄວ້ແບບຍາມແບບແລ້ງຍາມນັ້ນທຸກຄົນ. ແຕ່ວ່າມື້ນີ້ນີ້ຝົນຕົກແຮງໆ ທຸກຄົນເອີຍ ດີໃຈຂະໜາດເລີຍ. ໄປ ດຽວຊິອອກໄປກັນທຸກຄົນເນາະ. ດຽວພໍ່ສົມສັກຊິລົດອີແຕນໄປ ເພາະວ່າຕ້ອງແບບໄດ້ໃສ່ເຄື່ອງເລັກເຄື່ອງຍາວຫຍັງນະແມ່ເນາະ. ແມ່ນ ຊື້ເຄື່ອງມາພ້ອມເລີຍ. ແມ່ນ ໄດ້ເທຄານເທຫຍັງ ແລ້ວກໍຊື້ທໍ່ນ້ຳແປັບນ້ຳມາພ້ອມເລີຍ. ຊື້ທໍ່ນ້ຳ ຊື້ປູນ ຊື້ຫຍັງມາເລີຍທຸກຄົນ. ມັນຊິໝົດເທົ່າໃດເນາະ ໄປເບິ່ງນຳກັນເນາະ. ໄປ ກໍຄືໄປກັນສາມຄົນທຸກຄົນເນາະ. ສ່ວນໄທເກີຫັ້ນນອນຫຼັບ ປຸກກໍບໍ່ໄປ ປຸກກໍບໍ່ຍອມລຸກທຸກຄົນເອີຍ ເພາະວ່າເພິ່ນໄປຫຼິ້ນມາ. ໄປທຸກຄົນ ດຽວອອກໄປກັນ ດຽວໄປເຈີກັນຢູ່ຕະຫຼາດເນາະ. ຕອນນີ້ມາເອົາເງິນແລ້ວທຸກຄົນ ໄດ້ເທົ່າໃດແມ່? 7000 ໄດ້ 4 ລ້ານ 2 ແສນ 4 ລ້ານ 2 ແສນປາຍ 3 ແສນຕິ 4 ລ້ານ 3 ແສນ 3 ແສນ 4 ລ້ານ 3 ແສນປາຍ 4 ລ້ານ 3 ແສນ 60 ພັນ ຄົນ ພັນໜຶ່ງ. ຕອນນີ້ເຫຼືອຢູ່ປະມານ 6 ແສນ 20 ພັນແມ່ນເນາະ 6 ແສນ 20 20 ປາຍພັນນີ້ແຫຼະທຸກຄົນ. ໂອ້ ຖືວ່າລົງຫຼາຍແຮງ. ແມ່ນ ໄປເບິ່ງເນາະ ຊື້ເຄື່ອງຫັ້ນຊິໄດ້ອັນໃດເດ ຊິໄດ້ສ່ຳ ແມ່ນທຸກຄົນ. ໄປ ດຽວໄປ ຕອນນີ້ພໍ່ສົມສັກຮອດແລ້ວຕິ ດຽວນີ້ ດຽວບໍ່ເຫັນລົດມາເທື່ອ ພໍ່ສົມສັກນຳຫຼັງມາທຸກຄົນ. ໄປຊື້ຢູ່ພຸ້ນທຸກຄົນເນາະ ທາງພຸ້ນນະ ຂຶ້ນເມືອ ທາງຂຶ້ນວຽງຈັນທຸກຄົນເນາະ. ໄປ ດຽວໄປຖ້າພໍ່ສົມສັກຢູ່ຮ້ານທຸກຄົນເນາະ. ດຽວຈັກໜ້ອຍຊອກກັນບໍ່ເຫັນ ແມ່ປີໄປຕະຫຼາດເນຍ. ປ້າ ທຸກຄົນເບິ່ງ ນີ້ນະ ຫາກໍມາເຫັນທາງນີ້ທຸກຄົນເນາະ ພຸ້ນນະ ຂີ້ຫຼາຍຂະໜາດເລີຍ. ໂອ້ ໄຟໄໝ້ອີ່ຫຍັງພຸ້ນນະ. ປ້າ ທຸກຄົນເອີຍ ແບບປ່າຈົນບໍ່ເປັນປ່າເລີຍນະທຸກຄົນ ໄຟໄໝ້ກຽມໝົດເລີຍ. ອັນນີ້ພໍ່ສົມສັກຮອດແລ້ວນີ້ ໄປເລາະຊື້ກັນທຸກຄົນເນາະ ເບິ່ງກັນວ່າຊິຊື້ຫຍັງແດ່ເນາະ. ບໍ່ຮູ້ວ່າງົບເຮົາຊິພໍບໍ່ທຸກຄົນ ແຕ່ໜ້າຈະພໍຢູ່ທຸກຄົນເນາະ ເພາະວ່າເຮົາເຮັດແທ່ງເຮັດອັນນັ້ນຊື່ໆ ທຸກຄົນເນາະ ມີແຕ່ຊື້ເຫຼັກຊື້ພວກທໍ່ຫຍັງເນາະ. ແຕ່ວ່າເບິ່ງອີກເທື່ອໜຶ່ງ ຖອຍລົດເຂົ້າ ໄທເກີບໍ່ມາທຸກຄົນເອີຍ. ຢ້ານແບບຕື່ນມາແລ້ວຊິໄຫ້ກາຍ ບໍ່ເຫັນພໍ່ເຫັນແມ່ເນາະ ບໍ່ເຫັນໃຜຢູ່ເຮືອນຈັກຄົນນະ. ລົດອີແຕນກໍບໍ່ເຫັນອີກ ຄືຊິ ເຫັນແລ້ວ ຕອນບອກມາບໍ່ມານະ. ພໍ່ສົມສັກຖອຍລົດເຂົ້າທຸກຄົນເນາະ ດຽວໄປເລືອກເບິ່ງກັນ. ປານພູທາງຝັ່ງລ່ອງຊານ ທາງຝັ່ງອັນນ້ຳຊານເລີຍທຸກຄົນເອີຍພຸ້ນນະ. ແຕ່ຮູ້ສຶກວ່າໂຕນີ້ຄ່ອນຂ້າງທີ່ຈະແບບ ເພາະວ່າທາງນີ້ຫັ້ນ ແບບຄົນເຂົາເຈົ້າແບບລົງມາແຕ່ວຽງທຸກຄົນເນາະ ລົງມາຂຶ້ນມາແຕ່ວຽງ ຫຼຽວເບິ່ງຫັ້ນນະ ໄໝ້ໝົດເລີຍ ໜ້າເສຍດາຍຈັງເລີຍ. ນີ້ ໄປເບິ່ງແທ່ງທຸກຄົນເນາະ ໄປເບິ່ງແທ່ງນ້ຳກ່ອນ. ແທ່ງນ້ຳ ເວລາຢູ່ລ່ອງຊານເຂົາເຈົ້າ ຫຼາຍຄົນກໍຄົນເຮັດແທ່ງນ້ຳໄວ້ນະ ເພາະວ່າມັນຕ້ອງໄດ້ມີຄ່າໃຊ້ຈ່າຍຫຼາຍ. ຕອນນີ້ເຮົາແບບກັກຕຸນເກັບນ້ຳຫຍັງໄວ້ຈັ່ງຊີ້ນະ. ເປັນຖັງຢາງ. ລາຄາຕົວນີ້ 2,550,000. ໂຕເຈົ້າເວົ້າລ້ານເກົ້າຫັ້ນ ໂຕຊ່ຳໃດ? ພັນໜຶ່ງໂຕນັ້ນ ເອົາພັນຫ້າແຫຼະ. 2 ລ້ານເທົ່າໃດເກາະ? 2 ລ້ານ 5 ກໍໄດ້. 2 ລ້ານ 5 ແສນ. ໂອ້ ລ້ານ 5 ແສນ. ເອົາປູນນຳ ເອົາເຫຼັກນຳ. ປູນຫັ້ນເດ້ ເອົາປູນຂຽວເດ້. ປູນແດງບໍ່? ເທພື້ນເບິ່ງ. 1,602,000 ລ້ານສອງ. ໂອ້ ປາໄປຊິເກືອບສີ່ຫ້າພັນພຸ້ນນະ 2,500,000 ທຸກຄົນ. ນີ້ແຫຼະແພງນຳໂຕນີ້ນີ້ແຫຼະ 5,000 ເກືອບ 5,000 ແພງນະທຸກຄົນເນາະ 1,500 ທຸກຄົນເອີຍ 1,500 ລິດເນາະ. ໂຕນີ້ຖັງ 2 ລິດ ໂຕນີ້ແພງກວ່າບໍ່? ເລດນີ້ຫວາ? ແພງກວ່າເນາະ ເບິ່ງນີ້ເນາະ ໜ້າຊິແພງກວ່າໂຕນັ້ນຢູ່ດອກ. ຖ້າທຸກຄົນບໍ່ຄິດວ່າຖັງໂຕນີ້ຊິແພງປານນີ້ເນາະ. ຖັງເກັບນ້ຳ ແມ່ນ ໂຕນີ້ນອນ ເຂົາຈະໃສ່ຢູ່ເຮືອນຈັ່ງຊີ້ ໃສ່ນ້ຳໃສ່ນັ້ນ ຄັກເລີຍລະເນາະ. ຄັກ 200 L 200 ລິດ 2,000 2,000 1,500 ອັນນີ້ຍັງຫຼາຍກວ່າໂຕນັ້ນອີກ. ແມ່ນ ໂຕນີ້ຫຼາຍກວ່າ ແຕ່ກໍແພງກວ່າອີກນະທຸກຄົນ ເບິ່ງນີ້. ແຕ່ວ່າຖັງໜາໆເນາະ. ໜາດີຂະໜາດ ຕ້ານແສງແດດທຸກຄົນເນາະ ເພີ່ມຄວາມໜາ ຕ້ານລົມຕ້ານແດດ ແຕ່ບໍ່ຕ້ານເງິນເລີຍ ໜາຄືກັນ ແມ່ນບໍ່? ຄືໂຕນັ້ນໄດ໋ ໂຕນີ້ບາງຫວາ? ແມ່ນເນາະ. ຄືກັນຫວາອັນນີ້? ຄືກັນ. ໂອ້ ແຕ່ວ່າໜັກຢູ່ເດ້ ມີນ້ຳຫວາ? ໂຕນີ້ໜັກ ໜັກນີ້. ໂຕນີ້ພັນກວ່າ ແຕ່ວ່າເບິ່ງໂຕນີ້ໜາກວ່າເນາະ. ຕ່າງກັນຄັກ. ໂອ້ ປາກະໜາກວ່າເນາະທຸກຄົນ ໂຕນີ້ໜາກວ່າ ແຕ່ວ່າເປັນແນວນອນໂຕນີ້. ໜາຄັກແທ້. ແຕ່ກໍຊິແພງກວ່າອີກເດ້ນີ້ນະ. ໂອ້ ແມ່ນວ່າແພງ ເນາະ. ແມ່ນລະດັບພຸ້ນແຫຼະທຸກຄົນ 3-4 ລ້ານຂຶ້ນແລ້ວນີ້ນະ. ໜາຄັກ. ໂຕນີ້ນະ ໜາແຮງ. ໄປ ດຽວໄປເບິ່ງເອົາເຫຼັກເອົາປູນທຸກຄົນເນາະ. ເອົາແບບ ເອົາແຕ່ຖັງນີ້ກໍຕື່ນແລ້ວທຸກຄົນເອີຍ. 2,000 ໂອ້ 4,000 ກວ່າບາດ 5,000 1,100 ທຸກຄົນໄລ່ເບິ່ງເດີ 1,100 620,000 2,000 ລ້ານສີ່ ສອງ 4,000 ກວ່າ. ເອົາຈັກເປົາໃຫ້ປູນ? ສາມເປົາ. ປູນເອົາສາມເປົາທຸກຄົນ ໃສ່ປູນແດງເນາະ. ດຽວໄປເອົາທໍ່ຕໍ່ບາດນີ້ ໄປ ຢູ່ທາງນອກປູນ. ປ້າເບິ່ງນະ ພື້ນທີ່ຮ້ານເຂົາເຈົ້າເນາະ ກວ້າງດີຂະໜາດທຸກຄົນ. ເປັນຄົນຈີນເນາະທຸກຄົນເນາະ. ສ່ວນຫຼາຍຢູ່ລ້ອງຊານຫັ້ນ ທີ່ເຂົາຕັ້ງຮ້ານຂາຍເຄື່ອງກໍ່ສ້າງຫັ້ນທຸກຄົນ ຄົນຈີນຫຼາຍໆ ຄົນຈີນຫຼາຍແຮງ. ຄົນຈີນແລ້ວກໍຄົນຫວຽດເນາະທຸກຄົນເນາະ. ຫວຽດບໍ່ຄ່ອຍເຫັນ ບໍ່ຄ່ອຍເຫັນຫຼາຍ ວ່າຄົນຈີນນີ້ຫຼາຍ. ມາເບິ່ງເຫຼັກຕໍ່ ຈັ່ງຊີ້ທຸກຄົນ ຄືມີນາວ່າ ເວລາຊິເຮັດແບບເປັນແທງນ້ຳຫຍັງຊີ້ ເກັບນ້ຳນີ້ ມັນຕ້ອງໄດ້ໃຊ້ຄ່າໃຊ້ຈ່າຍຫຼາຍທຸກຄົນເນາະ. ແຕ່ວ່າແຕ່ກະແບບສ່ວນຫຼາຍເຂົາເຈົ້າບໍ່ຄ່ອຍເຮັດກັນຫັ້ນນະ. ສ່ວນຫຼາຍກະແບບມີແຕ່ເປີດໄດ ເອົາຫຍັງໃສ່ ເປີດໄດ ເອົາຫຍັງໃສ່ຊີ້ນະ ເປີດໃສ່ໄດ ມັນກະແລ້ວເນາະ. ແລ້ວນີ້ເຈາະບາດານກະແພງໆເລີຍທຸກຄົນ. ເຈາະບາດານບໍ່ແມ່ນ 10 ປາຍລ້ານ 20 ລ້ານພຸ້ນບໍ? 10 ປາຍລ້ານ 20 ລ້ານກີບເນາະທຸກຄົນ. ດຽວພໍ່ສົມສັກເລືອກເຫຼັກ ເຫຼັກເສັ້ນ ບໍ່ເອົາຫຼາຍເສັ້ນ. ອູ້ ດຶງໄດ້ຢູ່ບໍ່? ຫົກເສັ້ນ. ເອົາຫົກເສັ້ນເນາະ. ອໍ ມັນກໍຈະເອົາໄວ້ຈັ່ງຊີ້ ເອົາໄວ້ຈັ່ງຊີ້ກໍຕ້ອງຕິດຕັ້ງກ້ອງເດ້ທຸກຄົນເອີຍ. ຄັນບໍ່ຕິດຕັ້ງກ້ອງນີ້ແຫຼະ ແບກອອກທາງນີ້ແຫຼະ ແບກອອກທາງນີ້ເອົາໄປຂາຍທຸກຄົນເນາະ. 10 ບາດ. ໂອ້ ເປັນຫຍັງຄິດວ່າຫົກ ຄິດວ່າຫົກເສັ້ນ ຄິດວ່າຫົກເສັ້ນດອກ 10 ເສັ້ນຫວາ. ເອີ ມັນຈະໄປໝົດຢູ່ ຫຼາຍ. ເສັ້ນລະເທົ່າໃດ? ເສັ້ນ 50. ໂອ້ ວ່າເສັ້ນໜຶ່ງ 50,000 ທຸກຄົນ. 10 ເສັ້ນ 500,000. ເລີຍ ສຽບເຂົ້າໄປທາງໜ້າເລີຍ. ເອົາອີກລູກກໍໄດ້ນະ ເອົາລູກມາ ບ້ານເຈົ້ານີ້ກໍເອົາໄດ້ອີກລູກກໍໄດ້ ເອີ ເອົາເຂົ້າຂ້າງອີ່ພໍ່ຕິ. ອຶບ ນີ້ ຈັດເຂົ້າທຸກຄົນ. ຮຽບຮ້ອຍ ລ້າງມືກ່ອນທຸກຄົນ. ອຶບ ເອົາຍົກຂ້າງຕໍ່ບັດນີ້ນະ. ອູ້ ທຸກຄົນເອີຍ ປູນບໍ່ຮູ້ວ່າເຂົາເຈົ້າເຮັດເປົາເທົ່າໃດທຸກຄົນເນາະ ແຕ່ວ່າປູນຢູ່ນີ້ກໍແພງໆເລີຍ. ແພງກວ່າໜ້ອຍດຽວ ໜ້າເຮືອງ. ຍັງທໍ່ ໂອ້ໂຫ ຮ້ອນຢູ່ຫວາ ໜັກຢູ່ເດ້. ນ້ຳ ປຽກ ເຕັມປິບເລີຍ ເອົານີ້ຂຶ້ນນະ. ດຽວໄປເບິ່ງທໍ່ທຸກຄົນ ວ່ານີ້ນະ ປະ ດຽວໃຫ້ບ່າວສັກລົດອອກມາທາງນອກເນາະ. ເບິ່ງທໍ່ທຸກຄົນ ແມ່ນ ບາງ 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 ນີ້ເດ້ ນີ້ 110,000 ບໍ່ 110,000 ແປນມັນທຸກຄົນ. ເອົາໂຕນີ້ ໂອ້ ໂຕນັ້ນລຸ່ມບັກໜາອີກ ໂຕນີ້ 200,000 ປາຍທຸກຄົນ ໂຕລຸ່ມນີ້ ໂຕນີ້ 110,000 ກີບ. ແຜ່ນມາໄປອັນນີ້ເນາະ ເອົາໄປ ເອົາຈັກແຜ່ນພໍ ເອົາແຜ່ນດຽວ ແຜ່ນດຽວຫວາ? ວາງແຜ່ນພື້ນເດ້ ເວລາເທ ເນາະ ວາງພື້ນ ເທພື້ນມັນ. ໄມ້ນີ້ກໍ ແຜ່ນນີ້ກໍແພງທຸກຄົນ. ເອົາແລ້ວ ເອົາແລ້ວ ແຕ່ວ່າບໍ່ໄລ່ຊິລະ ພໍ ແສນກວ່າ 200,000 ກວ່າ. ພໍຊິຕໍ່ລົງຈາກນີ້ ໂຕນີ້ທໍ່ອ້ອນ 25 ທໍ່ບອຍພິນຫັ້ນ 20 ອັນນັ້ນກໍ 25. ພໍ່ແລ່ນ ແລ່ນມາຈາກນ້ຳສ້າງມາເຮືອນ ແລ່ນອ້ອມເຮືອນ 10 ເສັ້ນເທົ່າໃດ? ຕ້ອງໄດ້ແລ່ນແຕ່ນ້ຳສ້າງມາເດີທຸກຄົນ ແລ່ນແຕ່ນ້ຳສ້າງຈົນມາຮອດເນາະ ຮອດບ່ອນເຮົາຊິຕັ້ງອັນນີ້ນີ້. ທໍ່ນ້ອຍ ທໍ່ນ້ອຍ ຕ້ອງໄດ້ຕໍ່ກັນເດ້ເນາະ 10 ເສັ້ນ ແລ່ນມາຈາກນ້ຳສ້າງ ແລ່ນມາຫາຕົວນີ້ ຂຶ້ນຕົວນີ້ແນ່. ເອົາທໍ່ 20 ບໍ່? ທໍ່ 18 ມັນນ້ອຍໂພດ. ທໍ່ 20 ເອົາ 10 ເສັ້ນ ເອົາກໍງໍ ກໍງໍ ເຈົ້າຊິງໍໄປແຕ່ລະບ່ອນ. ມັນທໍ່ ເສັ້ນລະເທົ່າໃດພໍ່? ເຈົ້ານີ້ບໍ່ເວົ້າລາຄາຫວາ? ລືມແລ້ວເດ້. 6,000. ມັນມີ ມັນມີ ໂອ້ໂຫ ກໍໄດ້ກິນນີ້ ມັນມີໂຕໜາໂຕບາງເຂົາ. ໂຕນີ້ນ້ອຍ ໂຕນີ້ເນາະ. ເອົາໂຕນີ້ນີ້ 10 ເສັ້ນ ຕໍ່ແຕ່ນ້ຳສ້າງມາທຸກຄົນ ຕໍ່ນ້ຳສ້າງ ແລ້ວກໍຂຶ້ນແທ່ງອີກ ມາເລີຍແລ້ວເລີຍເດ້ບັດນີ້ ເນາະ. ຄືບໍ່ເຍີະໂພດເນາະ. ໃຫຍ່ແຫຼະ 20 ໄດ້ ເຮົາພັດໄດ້ນ້ອຍເນາະ. ໄດ້ນ້ອຍກໍຂຶ້ນຄືເກົ່າ. ແຮງກວ່ານີ້. ໂຕເທິງນີ້ນ້ອຍພຸ້ນຫວາ? ໂຕເທິງນ້ອຍ. ໂຕນີ້ 18 ໂຕນີ້ 20. ເອົາ ທຸກຄົນ ທໍ່ລົດໄດ້ກໍມີໝົດ. ນີ້ໂຕນີ້ເຫຼັກ ເຮັດເຮືອນແຕ່ລະເທື່ອກໍມາເອົາເຄື່ອງນີ້ທຸກຄົນເລີຍ. ຖ້າ າມເຂົາເຈົ້າເສັ້ນເທົ່າໃດ. ໂຕ 25 ໂຕໜ້ານີ້ເສັ້ນ 50 ພັນ. ເສັ້ນໜຶ່ງ 50 ພັນ. ເສັ້ນ 50. 10 ເສັ້ນ. ກັອກເດ້ ກັອກ ເອົາຈັກກັອກ ກັອກນ້ຳ. ໂອ້ ສ່ຳກັບເຫຼັກ. ມີຈັກຈຸດນີ້? ເຫຼັກກະເສັ້ນ 50 ພັນ. ເອົາທີ່ຢູ່ຂ້າງນອກຈຸດໜຶ່ງ ເອົາກັອກ. ເສັ້ນລະ 50 ພັນ. ສ່ຳກັບເສັ້ນເຫຼັກເລີຍທຸກຄົນ ເຫຼັກກະເສັ້ນ 50. ນະ ຕອນນີ້ເຂົາເຈົ້າກຳລັງຈົດລວມ. ໝົດແລ້ວແມ່ນບໍ່ແມ່? ກະຍັງ ຊິໝົດແລ້ວຕິເນາະ. ໝົດລະໜ້ອຍ ຍັງແຕ່ເອົາຂໍ້ຕໍ່. ເອົາໄປໄດ້ຢູ່ບໍ່? ໄດ້ແລ້ວບໍ່? ມັດ ມັດໃສ່ເທິງເລີຍ. ກຳລັງຄິດໄລ່ເງິນ ດຽວຖ້າເຂົາເຈົ້າໄລ່ເງິນເປັນຄົນທີ່ປະມານເທົ່າໃດ. ອັນນີ້ລະ ອັນນີ້ລະ ເລືອກເອົາແມ່ກັອກນະ. ອັນນີ້ລະ ບໍ່ ອັນນີ້ໂຕໃສ່ ນີ້ເດ້ ນີ້ຈະລຸ້ນໃດ? ໃສ່ເອົາໂຕນີ້ ເອົາໂຕດີໃສ່ ເອົາໂຕນີ້ ໃສ່ຈະທໍ່ 18. ແຕ່ວ່າໃສ່ໂຕຊື່ວ່າຊິໃສ່ໂຕຫົວນະ. ໃສ່ໂຕຊື່ເນາະ. ປ່ອຍລົງເນາະ. ມັນຊິມີຂອງງອກຂຶ້ນມາອີກອັນໜຶ່ງເນາະ ຕໍ່ກັບໂຕນີ້ອີກເນາະ. ທໍ່ໃສ່ທໍ່ 18 ອີກ 25 ທໍ່ 25 ລົດ 18 ໄດ້ໃສ່ອີກ. ທໍ່ອັນກັອກນີ້ຊິເອົາ ເລືອກກັອກມາທຸກຄົນ ສີ່ອັນ ສີ່ອັນເນາະ. ເອົາລອງໄລ່ເບິ່ງ ຂໍ້ຕໍ່ເຮົາຊິໃສ່ລະບົບ ເນາະ ໄດ້ຈັກອັນ ກັອກ. ເຈົ້ານີ້ ໃຫ້ອາຈານມາກ່ອນ ສີ່ອັນ. ອັນນີ້ກໍຄັກບໍ່ໄດ້ເນາະ ໂຕນີ້ເນາະ. ເອົາໂຕດີເລີຍ. ຕໍ່ ຕໍ່ ກໍໄດ້ເອົາຄືກັນເນາະ. 25 ລົດ 18 ເອົາຈັກອັນ? ໂຕລົດໄປ ໂຕທໍ່ອອກຈາກຖັງລົງມາຫັ້ນນີ້ 25 25 ນີ້ ອັນນີ້ທໍ່ ຈະອັນໃຫຍ່ເປັນທໍ່ 18 ນີ້ກໍໄດ້ໃສ່ຈາກອັນ ອັນດຽວໃສ່. ຊິເອົາລົງມາ ລົງມາ ອັນດຽວບໍ່? ໂຕນີ້ອັນດຽວ. ມັນເອົາຢູ່ນີ້ເລີຍຫວາ? ຄົບ. ຈັດເຄື່ອງຂຶ້ນລົດເລີຍທຸກຄົນ. ໂອ້ ຄັນໄທເກີມານີ້ກໍຄືຊິຍາກຍ່າງທຸກຄົນເນາະ. ຄັນໄທເກີມານີ້ກະ ບັດຕອນກັບກໍໜ້າຈະໄດ້ຂີ່ລົດຈັກໄປ. ເບິ່ງນີ້ນະ ເຄື່ອງເຕັມເລີຍ. ຈັກທໍ່ຈັກອີ່ຫຍັງທຸກຄົນເນາະ. ໂອ້ ແຕ່ວ່າຊົງໃຫຍ່ເດ້ທຸກຄົນ ທໍ່ນີ້ນະ. ມັນໜາຊື່ໆເນາະ. ມັນປະດິດ. ໄທເກີມາກໍໄດ້ຂີ່ລົດຈັກເມືອແຫຼະ. ເຢັນນະທຸກຄົນ ແບບອາກາດມັນຝົນຕົກແລ້ວເຢັນນະທຸກຄົນເນາະ. ເດ້ ບັນຍາກາດ ລົດເຂົາເຈົ້າລົງມາແຕ່ວຽງກໍຫຼາຍໆເນາະທຸກຄົນ. ໂອ້ຍ ຈະຂຶ້ນມາໄວແທ້ ຕົກໃຈແທ້. ໂອ້ ທາງອັນນີ້ຄືຄັກແທ້. ເອົາໄປ ເອົາໄປເຈີແລ້ວຢານະ ແລ້ວແກ່ນມາໂລດນະ. ທຸກຄົນເບິ່ງທາງຕອນນັ້ນງາມຂະໜາດ. ມີຄົນງານນະ. ຕາຍ ເກືອບຕັກຫງາຍ. ມັນເຕັມລົດເລີຍທຸກຄົນເອີຍ. ຍັງບໍ່ຮູ້ງົບປະມານທຸກຄົນເນາະ ປະມານເທົ່າໃດ. ຖ້າວ່າງົບບໍ່ພໍ ເຮົາກໍຈະໄດ້ຕິດໜີ້ໄວ້ກ່ອນທຸກຄົນເນາະ. ໜ້າຈະປະມານຄ່າຢາງເນາະ ຄ່າຢາງ ແລ້ວກໍຈັ່ງຊິໄດ້ມາໃສ່ເນາະ. ໂອ້ໂຫ ລົດທ່ຽວບໍ່ຢູ່ບໍ່ເຊົາເລີຍທຸກຄົນເອີຍ ແຖວນີ້ນະ. ທາງບ້ານເຮົາແມ່ນງຽບກິບ ແຕ່ກໍດີທຸກຄົນເນາະ ແມ່ນມັກງຽບໆ ມິດຫູດີ. ດຽວຖ້າເຂົາເຈົ້າໄລ່ເງິນອີ່ຫຍັງເຂົ້າທຸກຄົນເນາະ. ຖ້າເຂົາເຈົ້າໄລ່ເງິນອີ່ຫຍັງເຂົ້າ ແລ້ວກໍດຽວມາເບິ່ງກັນວ່າຊິຖືກປະມານເທົ່າໃດທຸກຄົນເນາະ. ເຮົາຈະເສຍໄປປະມານເທົ່າໃດນະຄະ. ກະໜ້າຈະຫຼາຍຢູ່ທຸກຄົນເອີຍ ເພາະວ່າແຕ່ລະຢ່າງແບບແພງໆແຮງທຸກຄົນເນາະ. ໄລ່ເງິນ. ລວມເງິນກັນທຸກຄົນ ໄລ່ແຕ່ລະຢ່າງກັນນະ. ເຮີ້ຍ ບໍ່ເຄີຍຂາຍເຂົາເຈົ້າ ເຄື່ອງຮ້ານ ມີທຸກຢ່າງເລີຍ. ລົດອັນນີ້ແມ່ນນຳເຂົ້າມາແຕ່ຈີນເນາະທຸກຄົນເນາະ ແບບນີ້ນະ ລົດໄຟຟ້ານະ ເຄື່ອງຫຼາຍແຮງ. ເວລາພໍ່ສົມສັກເຮັດເຮືອນອີ່ຫຍັງກັນ ມາເອົາຢູ່ນີ້ເລີຍທຸກຄົນເນາະ ສ່ວນຫຼາຍຊິມາເອົາຢູ່ນີ້. ແລ້ວກະແບບຖ້າສົມມຸດເຮົາບໍ່ມີ ເຮົາກະຕິດໜີ້ໄວ້ກ່ອນຊີ້ນະ ແບບຂາຍຢາງແລ້ວກະມາຈ່າຍເນາະ. ດຽວຖ້າໃຫ້ອ້າຍເພິ່ນໄລ່ເງິນທຸກຄົນ. ສະເຕັບການຄິດໄລ່ໄວແຮງທຸກຄົນ. ຍາມເບິ່ງຈົນບໍ່ທັນ. ສະຫຼຸບລວມໆມາເລີຍນະຄະ ຊື້ປະມານເທົ່າໃດທຸກຄົນ? ລຸ້ນວ່າຈະຖືກປະມານເທົ່າໃດ? 4 ລ້ານປາຍ 4 ລ້ານປາຍ. ປາຍນ້ອຍປາຍຫຼາຍ ປາຍຫຼາຍໄດ້ຕິດໜີ້ໄວ້ 4 ລ້ານ 6 ແສນ. ໂອ້ 4 ລ້ານ 6 ແສນ. 4 ລ້ານ 6 ແສນ. 4 ລ້ານ 6 ແສນທຸກຄົນ. ຕິດໜີ້ໄວ້ໄດ້ 6 ແສນ. ແຕ່ສຸດເນາະ ມັນຈະມີ ແມ່ເອົາແທ້ກໍ ປະມານ 8,000 ເນາະ. ເພາະວ່າ ນັ້ນແຫຼະ ປະມານ 8,000 8,000 ກວ່າໜ້ອຍໜຶ່ງ. ຄ່າຢາງເດືອນນີ້ ໂອເຄ. ຄ່າຢາງເດືອນນີ້ ເດືອນທີ 6. ຕິດໜີ້ໄວ້ກ່ອນ. ເຫຼືອ 6 ແສນ. 4 ລ້ານ 6 ແສນ 4 ລ້ານ 6 ແສນປາຍ ປາຍແກ່ແຮງທຸກຄົນ. ເຮົາ ໂອ້ ຄືເຮົາກໍຄືວ່າຫຼາຍແຮງເລີຍທຸກຄົນເລີຍ. ດຽວມີຄົນຈ່າຍເງິນເຂົາເຈົ້າໄປກ່ອນເນາະ ຈະມາພີ້ທຸກຄົນ. ໂອ້ຍ ຄືງາມ. ຂອງແຕ່ລະຢ່າງແບບແພງແຮງ. ຖືກຢູ່ 4 ລ້ານ 6 ແສນປາຍ. ຖືກ 4 ລ້ານປາຍ. 4 ລ້ານ 6 ແສນປາຍ ເກືອບ 7 ເກືອບ 5 ລ້ານທຸກຄົນເອີຍ. ເກືອບ 5 ລ້ານເນາະ. ແພງນະ ຄົນ ເຄື່ອງມັນແພງແຮງນະເນາະ. ເຫຼັກອັນເສັ້ນເທົ່າໃດພໍ່? ໂຕລຸ່ມມັນຫົວ 50 ພັນ ເຫຼັກໂຕເທິງນີ້ ໂຕນີ້ນ້ອຍເນາະ. ເຫຼັກອັນເອົາໄປມັດ ທຸກຄົນ ເອົາໄປມັດປອກອັນນີ້ມັນ ຫັກປອກເວລາເຮົາຊິເທເນາະ. ຫັກປອກໃສ່ຄານນີ້ ບໍ່ໄດ້ໃຊ້ຫຼາຍດອກ. ເພາະວ່າເຮົາ ພວກນີ້ນີ້ກໍແພງທຸກຄົນເນາະ ອັນໜຶ່ງ 50 ພັນ. ໂຕນີ້ໜາເລີຍ ອັນນີ້ 50 10 ເສັ້ນ ໂຕນີ້ກໍ 10 ແລ້ວເນາະ. ໂຕນີ້ສອງອັນລວມກັນນີ້ລ້ານໜຶ່ງແລ້ວທຸກຄົນ ລ້ານກີບແລ້ວນີ້ນະ. ລ້ານກີບແລ້ວເນາະ. ແມ່ນ ໂຕນັ້ນກໍ 2 ລ້ານ 5 ລະ ໄດ້ລວມເປັນ 3 ລ້ານກວ່າລະທຸກຄົນ. 2 ລ້ານກັບ 5 ແສນ ເນາະ 2 ລ້ານ 5 ແສນ ມາໃສ່ໂຕນີ້ເປັນ 3 ລ້ານ 5 ລະ ໃສ່ສອງອັນນີ້. ອັນນັ້ນອີກ ອັນນັ້ນກໍແຜ່ນໜຶ່ງກໍແຜ່ນ 110,000. ແຜ່ນອັນນີ້ ມີແຕ່ລະດັບແພງໆກັນເລີຍທຸກຄົນເອີຍ. ເອົາໄປເທພື້ນ ເຮົາຊິປູພື້ນເດ້. ເທເວລາປູພື້ນເນາະ. ໂອ້ ຝົນຊິຕົກອີກຕິນີ້ ມືດອຶມຄຶມເລີຍທຸກຄົນ. ເບິ່ງອັນນັ້ນ ເຂົາເຈົ້າແກ່ມາແຕ່ວຽງນັ້ນເນາະ. ເອົາມາແຕ່ວຽງຈັນ. ເບິ່ງຄືເປັນອັນນັ້ນເລີຍ ຄືເປັນອັນໜັກໆຫັ້ນນະເນາະ. ເຂົາເຈົ້າເອົານ້ຳຕັງໃສ່ນ້ຳເດ ກັນມັນດິ້ນເດ. ແມ່ນຫວາ? ເວລາໃສ່ລົດແລ້ວມັນຈັ່ງບໍ່ດິ້ນ. ກໍແມ່ນຢາງຄືກັນຫວາພໍ່? ກໍຢາງຄືກັນ. ແມ່ນຫວາ? ແຕ່ວ່າໂຕນັ້ນງາມເລີຍທຸກຄົນ ເປັນປຶ້ງໆຢູ່ເລີຍ. ປູນເດ້ເນາະທຸກຄົນເນາະ ນີ້ພວກປູນ ແລ້ວກະເຄື່ອງມາຍິກມາຍ່ອຍຊີ້ທຸກຄົນ. ນີ້ພວກນີ້ກໍຍິກມາຍ່ອຍກໍແພງ ກໍພວກປູນນີ້. ຖ້າບິນຫວາ? ຕອນນີ້ຄືຍັງບໍ່ເຫັນພໍ່ສົມສັກກາຍມາເທື່ອທຸກຄົນເນາະ ເພາະວ່າມີນາກັບແມ່ຄຸນອອກມາດົນເຕີບລະ ພາແມ່ຄຸນມາແວ່ສະຜົມ. ໂອ້ ທຸກຄົນ ມືດແຮງທຸກຄົນພຸ້ນນະ. ຕອນນີ້ຄວາມຈິງຫາກະ 5 ໂມງປາຍທຸກຄົນເນາະ 5 ໂມງແລງອະ. ແຕ່ວ່າເບິ່ງທຸກຄົນ ເບິ່ງທ້ອງຟ້າແບບມືດແຮງພຸ້ນນະ. ຮູ້ສຶກເລີຍວ່າຝົນໜ້າຈະຕົກອີກທຸກຄົນ. ຄືວ່າແບບ ມີນາຄິດວ່າແບບ 6 ໂມງແລ້ວຊັ້ນດອກ ແຕ່ເບິ່ງຫາກະ 5 ໂມງປາຍ ເພາະວ່າມືດແຮງ. ຕອນນີ້ມາແວ່ຊື້ປີ້ງທຸກຄົນເນາະ. ທຸກຄົນກຳລັງເລືອກປີ້ງ ຊື້ປີ້ງຢູ່. ລອງຂີ່ລົດໄກມາລະຫອມຫອມ ຄົນແບບທ່ຽວມາຕະຫຼາດທຸກຄົນເນາະ. ຊ່ຳນີ້ກຳລັງຄົນທ່ຽວໄປທ່ຽວມາຕະຫຼາດ ຫຼາຍແຮງ ຄົນເບິ່ງ ຟ້າມືດອຶມຄຶມມາໝົດເລີຍ ຄືມືດແຮງ ຄືແບບຄືຄ່ຳແຮງເລີຍ. ດຽວຊິຟ້າວຊື້ ແລ້ວກໍຊິຟ້າວກັນອອກເມືອທຸກຄົນເນາະ ເພາະວ່າດຽວຈັກໜ້ອຍຝົນຊິຫຳຫົວທຸກຄົນເນາະ. ຢາກໃຫ້ຕົກມາອີກແຮງໆເລີຍທຸກຄົນເອີຍ ຕົກມາແຮງໆໂລດ ບໍ່ໄດ້ກຣີດຢາງກະຊ່າງມັນເນາະ ເພາະວ່າຕອນນີ້ກໍຄືຢາກໄດ້ຝົນຫຼາຍກວ່າຢາງວ່າ. ຄັນຝົນຕົກມາແຮງກະເຢັນນະທຸກຄົນເນາະ ມັນຢູ່ງ່າຍ ຢູ່ສະບາຍ ເຮັດຫຍັງກະສະບາຍຊີ້ນະ ແລະ ກຣີດຢາງກະ ຢາງກະໜ້າຈະອອກດີແດ່ ເພາະວ່າຢາງໄດ້ກິນນ້ຳຊະດອກເນາະ. ທ່ຽວເຂົ້າທ່ຽວອອກເນາະທຸກຄົນ. ລົດຫຼາຍຢູ່ ແຕ່ກະຍັງບໍ່ທໍ່ພຸ້ນເນາະທຸກຄົນເນາະ ຍັງບໍ່ທໍ່ຕົວເມືອງ ໃນເມືອງ ໂອ້ ຢູ່ອັນນັ້ນຫັ້ນນະ. ໂອ້ ສຳລັບໄປຂີ່ອັນນັ້ນ ລົດອັນນີ້ເປັນຕາແພງ ຕາແພງທຸກຄົນ ຊື້ໄປແກ່ຢາງເນາະ ຊື້ໄປແກ່ຢາງ ເວລາເຮົາຈົກຢາງ ລ່ອງຢາງນະ. ແຕ່ວ່າມີນາບໍ່ຮູ້ຂັບທຸກຄົນເນາະ. ໄປ ດຽວໃຫ້ແມ່ຄູນຊື້ປີ້ຈັກໜ້ອຍ ແລ້ວກະດຽວພາກັນອອກເມືອກັນທຸກຄົນ. ໝູ່ວ່າພໍ່ສົມສັກຢູ່ໃສທຸກຄົນຕອນນີ້ເນາະ ເປັນນຳ ຫຼືວ່າມີນາກັບແມ່ຄູນບໍ່ເຫັນ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ບາງເທື່ອພໍ່ສົມສັກອາດຈະເຂົ້າໄປໃນບ້ານລະທຸກຄົນຕອນນີ້ ຂົນເຄື່ອງຂົນຂອງລົງລະຮູ້. ໄປ ດຽວໃຫ້ແມ່ຄູນຊື້ແລ້ວລະອອກໄປກັນເນາະ ດຽວຊິຝົນຫຳຫົວ. ທຸກຄົນ ດຽວເຮົາມາແຂ່ງກັບຝົນກັນທຸກຄົນເອີຍ. ພໍດີແມ່ຄູນຊື້ແລ້ວ ຟ້າວໃຫ້ເຂົາເຈົ້າອັນນັ້ນໃຫ້ເນາະ ແລ້ວກໍຊິອອກເມືອແລ້ວທຸກຄົນເອີຍ. ຝົນນະ ຝົນນະ ມາບັກແຮງໆ. ລຸ້ນກັນທຸກຄົນເນາະ ວ່າເຮົາຊິເມືອວິດຝົນຢູ່ບໍ່. ໄປໆ ດຽວຟ້າວອອກເມືອກັນ. ມາຮອດເຮືອນແລ້ວທຸກຄົນເອີຍ. ພໍດີຝົນກຳລັງຕົກມາທຸກຄົນ ງຽບໆມາຢູ່ ຢ້ານຝົນຫຳກັບປານນັ້ນ. ຢ້ານຝົນຫຳປູນ. ແມ່ນ ຝົນຫຳປູນ. ອັນອື່ນເຮັດບໍ່ອັນນັ້ນດອກ. ປ້າເບິ່ງຟ້າຮ້ອງເດ້ທຸກຄົນ ໄດ້ຍິນບໍ່? ພາກັນມາໄດ້ທາງອັນສຳນັກເພິ່ນວ່າຟ້າຝົນລະວ່າລົງຊາໆຊາໆຢູ່. ດຽວຊິຂົນເຄື່ອງລົງທຸກຄົນເນາະ. ຂົນລົງໄວ້ພຸ້ນ. ຂົນທາງໃດວະ? ນີ້ທຸກຄົນ ແທ່ງຂອງເຮົານະຄະ. ໂອ້ ຕົກໃຈໝົດ. ນີ້ແທ່ງ ອັນນີ້ກໍຄືມັດນະທຸກຄົນເນາະ ມັດຕາກເຄື່ອງ ມັດຕາກເຄື່ອງເນາະ. ດຽວຊິເອົາອອກຈັກໜ້ອຍນະ ຊິເອົາອອກແລ້ວກໍ ພໍ່ສົມສັກໜ້າຈະຄິດຢູ່ຄິດຢາງມາເລີຍທຸກຄົນເນາະ ຈັ່ງຄ່ອຍອັນນັ້ນ. ຄັນຖ້າວ່າມີຝົນມັນກໍເຮັດບໍ່ໄດ້ທຸກຄົນເນາະ ເພາະວ່າເຮົາຕ້ອງໄດ້ເທເນາະ ເທປູນ ຕອກເທປູນນີ້ຫັ້ນນະ. ໂອ້ຍ ຄັນວ່າມີຝົນມີຫຍັງມາກໍໜ້າຈະໄດ້ມັດ ໄອ້ ມັດຫາງມັດຫຍັງມັນໄວ້ທຸກຄົນເນາະ. ເຮັດດົນ ພໍ່ສົມສັກຕັ້ງໄວ້ດົນເຕີບລະ ຕັ້ງແຕ່ຕອນນັ້ນພຸ້ນນະ ປີກາຍທຸກຄົນເນາະ ຕັ້ງແຕ່ພວກມີນາກັບຕຸນຕານໄປຫຼວງພະບາງ ຕອນມີນາກັບຕຸນຕານໄປຢູ່ເມືອງເງິນເນາະທຸກຄົນ. ຕອນ ຖ້າເບິ່ງຄລິບຕຸກໜ້າຈະເຫັນຢູ່ເນາະ ຕອນພໍ່ສົມສັກກຳລັງເລີ່ມຕັ້ງເສົາຫຍັງນີ້ທຸກຄົນ. ນີ້ມີຢູ່ຫຼັງເຮືອນອັນໜຶ່ງທຸກຄົນເນາະ ແຕ່ວ່າເປັນຂອງເຂົາເຈົ້າເຮັດເນາະ ເປັນຂອງອ້າຍເພິ່ນຢູ່ຫຼັງເຮືອນນີ້ແຫຼະເຮັດນະທຸກຄົນ. ນີ້ ເຮົາກໍໜ້າຈະໄດ້ເຮັດປະມານນີ້ແຫຼະທຸກຄົນນີ້ ແຕ່ວ່າຂອງເຂົາເຈົ້າເຮັດສູງແຮງໄດ໋ທຸກຄົນ. ພຸ້ນນະເດ້ ເຫັນບໍ່? ນີ້ແຫຼະ ພຸ້ນນະ ຂອງເຂົາເຈົ້າສູງແຮງຂອງເພິ່ນ ຂອງອ້າຍເພິ່ນແບບສູງແຮງຂະໜາດເລີຍ. ແຕ່ວ່າຂອງພໍ່ສົມສັກນີ້ກໍໜ້າຈະບໍ່ໄດ້ສູງແຮງປານນັ້ນທຸກຄົນເນາະ. ນີ້ທຳມະດາເນາະ ເອົາຕັ້ງທຳມະດາ ແຕ່ວ່າທີ່ເຮົາໄດ້ໃສ່ທໍ່ອີ່ຫຍັງຫຼາຍກໍຍ້ອນວ່າເຮົາຕໍ່ມາແຕ່ພຸ້ນທຸກຄົນ. ໂອ້ ທຸກຄົນໄດ້ຍິນສຽງຟ້າຮ້ອງບໍ່? ໄດ້ຍົກຕໍ່ຂຶ້ນເທິງເລີຍທຸກຄົນ ແລ້ວກໍຕໍ່ໄປນີ້ນະທຸກຄົນເນາະ. ນີ້ ອັນນີ້ສາຍທໍ່ເຮົາຕໍ່ຕົງໄປເລີຍ. ນີ້ ດຽວຂົນເຄື່ອງຂົນຂອງຫຍັງລົງ ນີ້ເອົາລອງມາເລີຍ ດຽວຫາມັນລົງ. ມັນບໍ່ຄຸ້ມນະ ເອົາໄວ້ນະ ອັນປູນນະພໍ່ມຶງ ໄປໄວ້ທາງພຸ້ນນະ. ເຈົ້າຖອຍລົດຖອຍຫຍັງມັນຍາກ. ເອີ ບໍ່ທັນໄດ້ເຮັດງານ. ເອີ ຖັງເອົາໄປໄວ້ເຮືອນເຍີຫັ້ນບໍ່? ໄວ້ໜ້າບ້ານເຮືອນເຍີພຸ້ນຊະ. ຮະ ສາມຄົນ ອຸ້ມບໍ່ໄດ້. ນີ້ມັນກໍມີອັນຈັບຢູ່ຫັ້ນນະ ຈັບກົ້ນມັນຕໍ່. ເອີ ລອງຕັ້ງມັນ ຮຽບຮ້ອຍ 1,500 ເນາະທຸກຄົນ 1,500. ໂອ້ ໄວເລີຍເນາະ. ມີພວກໜຶ່ງຊື້ມາຈາກວຽງຈັນ ບໍ່ໄດ້ຖາມເຂົາຊະວ່າເຂົາຊື້ມາເທົ່າໃດ. ງາມເດ້ເນາະ. ເອີ ຕົວນັ້ນສີຂາວໆນະ. ມັກບໍ່ງາມ. ຕົວນັ້ນເປັນສີຂາວ ຄືອັນ ຄືກ້ອນຫີນນີ້ນະ. ເອີ ສີກ້ອນຫີນງາມໆ. ໂອ້ ກູກ້າເອົາເກີບກັນ. ໂອ້ ຝົນຕົກອີກບໍ່ມື້ນີ້? ເຮົາວ່າເນາະ ມີບໍ່ຢາງ. ເພາະວ່າຊິເປັນເບີດເຈັບນີ້ແຮງທຸກຄົນ ນີ້ນະ. ໂອ້ ເຈັບອັນນີ້ນະ ຄືຊິເປັນເບີດນີ້ແຫຼະທຸກຄົນ. ເບິ່ງຝົນກຳລັງມາ ນີ້ ກຳລັງມາແມັດ ມາແມັດທຸກຄົນເນາະ. ບໍ່ຮູ້ວ່າຊິໄດ້ກຣີດຢູ່ກຣີດຢາງຫຼືບໍ່ ແຕ່ວ່າກໍຢາກໃຫ້ຝົນຕົກມາແຮງໆ ຕົກມາອີກຈັກເທື່ອທຸກຄົນເນາະ ໃຫ້ຢາງເຮົາໄດ້ອີ່ມນ້ຳສຳລານ. ພຸ້ນນະ ຟ້າມືດແຮງ ຟ້າຮ້ອງຄະເລິງຄະເລິງ. ຝົນຕົກມາທຳມະດາກໍຍັງໄຄຢູ່ທຸກຄົນ ແຕ່ວ່າອັນນີ້ແບບຟ້າຮ້ອງ ແລ້ວກະຟ້າຮ້ອງຟ້າເຫຼື້ອມ ແລ້ວກະແບບລົມແຮງໆ ທຸກຄົນ ມື້ຄືນນີ້ນະ. ແບບທາງໄປ ທາງອອກໄປນອກນີ້ທຸກຄົນ ທາງອອກໄປນອກບ້ານອີ່ຫຍັງນີ້ນະ ຈົນແບບວ່າຂີ້ດິນເນາະທຸກຄົນເນາະ ຂີ້ດິນອີ່ຫຍັງຫັ້ນໄຫຼລົງທາງໝົດ ແລ້ວກະໃບໄມ້ໃບຫຍ້າແບບຂຶ້ນມາເທິງນັ້ນໝົດເລີຍທຸກຄົນ. ປະ ຄົນເຄື່ອງຫຍັງລົງແລ້ວໝົດແລ້ວທຸກຄົນເອີຍ. ດຽວມີນາຊິໄປກຽມເຮັດຢູ່ເຮັດກິນກ່ອນ. ມາ ຕາກລົມເລີຍແທ້ວະ. ດຽວຊິໄປກຽມເຮັດຢູ່ເຮັດກິນທຸກຄົນເນາະ. ໂອ້ ເບິ່ງຢູ່ກ້ອງມີນາຄືວ່າແຈ້ງໆ ແຕ່ຄວາມຈິງມັນມືດແຮງເດ້ທຸກຄົນເອີຍ. ເບິ່ງຄົນເຄື່ອງຫຍັງໝົດ ດຽວໄປກຽມເຮັດກິນທຸກຄົນເນາະ. ເພາະວ່າມື້ນີ້ດຽວຊິເຮັດຕົ້ມເຂົ້າປຽກທຸກຄົນເນາະ. ກິນເຂົ້າກິນນ້ຳແລ້ວກໍດຽວຊິໄປພຸ້ນ ໄປການຂຽດທຸກຄົນເນາະ. ແຕ່ບອກ ມື້ນີ້ຄົນໜ້າຈະຫຼາຍເດ້ທຸກຄົນ. ດຽວຖ້າເບິ່ງຕອນແລງເນາະ ດຽວມີນາຊິຖ່າຍໃຫ້ເບິ່ງ ແລ້ວກະຂຽດກໍໜ້າຈະຫຼາຍອີກທຸກຄົນ. ມາ ດຽວສຳລັບຄລິບນີ້ຂໍຕົວລາໄປກ່ອນເດີທຸກຄົນເອີຍ. ກໍຄືໄປຊື້ເຄື່ອງຊື້ຂອງອີກທຸກຄົນເນາະ. ດຽວບໍ່ຮູ້ວ່າຊິເຮັດມື້ໃດທຸກຄົນເນາະ ຖ້າພໍ່ສົມສັກວ່າງໆພຸ້ນແຫຼະ. ພໍ່ສົມສັກວ່າຍັງອີກດົນຢູ່ເນາະ ໜ້າຈະຍັງບໍ່ໄດ້ເຮັດງ່າຍເທື່ອ. ມາ ດຽວສຳລັບຄລິບນີ້ຂໍຕົວລາໄປກ່ອນເດີ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ດຽວສຳລັບຄລິບນີ້ມີນາຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ. ບາຍບາຍ.